ມີຂ່າວດີເຂົ້າມາບໍ່? ໂດຍ ເຂົ້າມາ. ຂ່າວດີຫຍັງນາຍ? ຕັ້ງເສົາ. ຕັ້ງເສົາ. ໂດຍ. ປ້າ ເນາະ ໄດ້ຂ່າວດີເລື່ອງງົບຕັ້ງເສົາບໍ່? ທາງໃດ ທາງໃດ? ທາງຕຸສິດ. ທາງຕຸສິດບໍ່? ໂດຍ. ຖືວ່າມີຄົບໄປແລ້ວງົບຕັ້ງເສົາ. ໂດຍ. ຍັງຂາດຫຍັງອີກແດ່ບັດນີ້? ຄືທາງ ຂາດປູນ ນີ້ເພິ່ນມີງົບຄ່າຕັ້ງເສົາເນາະ ແລ້ວບັດນີ້ເຮົາກໍຍັງຂາດແຕ່ອັນເປັນປູນ ເປັນແຮ່ຊາຍ ແລ້ວກໍເປັນບລັອກ ເປັນເຫຼັກ ພີ່ນ້ອງເອີຍເນາະ ທີ່ເຮົາຈະສັ່ງມາໃຫ້ທາງຊ່າງເພິ່ນດຳເນີນການໃນການຍົກເສົາຕັ້ງເສົາຫັ້ນນະ ພີ່ນ້ອງເອີຍເນາະ. ກະບ່າວແຊນເນາະ ຈະເອົາງົບໂຕ 7000 ບາດເດີ ພີ່ນ້ອງເດີເນາະ ກະຊິແຈ້ງພໍ່ແມ່ພີ່ນ້ອງ FC ໃນຕອນນີ້ເລີຍ ພີ່ນ້ອງເອີຍເນາະ. ບ່າວແຊນຈະເອົາງົບ 7000 ບາດນັ້ນຊື້ເຄື່ອງຂອງ ບໍ່ວ່າຈະເປັນແຮ່ຊາຍ ແລ້ວກະກັບປູນ ເຫຼັກເນາະ ມາໃຫ້ທາງ ກັບບລັອກແດ່ ທີ່ເທົ່າໃດ ມາໃຫ້ທາງ ທີ່ 29 ບໍ່ ເຂົ້າພາສາ. ແມ່ນ. ມື້ນີ້ 11 ຄ່ຳ. ສາມມື້ເນາະ. ມີ ມື້ນີ້ 11 ຄ່ຳ. ມື້ນີ້ ຂຽນຈຳນວນໄວ້ ຂຽນຈຳນວນໄວ້ ມື້ວັນທີ ໃນສາມມື້ຄືລຸງເວົ້າ. ເຂົ້າພັນສາເນາະ. ຄືວ່າຊັ້ນ ເວົ້າແລ້ວກໍຊິອັນໃດວ່າມັນຈະເບິດເທົ່າໃດ ພີ່ນ້ອງເອີຍເນາະ ເຮົາຈະໄດ້ຫຍັງນຳແດ່. ເອົາດິນບລັອກ 100 ໜຶ່ງບໍ່? ປະມານນັ້ນແຫຼະເຮົາວ່າ ເພາະວ່າມີຕົວເກົ່າແລ້ວກໍ ເຮົາກໍ ຄັນມັນບໍ່ພໍກໍຈັ່ງຄ່ອຍວ່າ ມາຕື່ມກັນ. ຕື່ມກັນເນາະ ຕື່ມກັນ ເພາະວ່າເຮົາກໍ ຈັ່ງໃດເຮົາກໍໄດ້ ເວົ້າງ່າຍກໍເຮົາໄດ້ເຮັດ ໃຫ້ໄດ້ເຮັດວ່າຊັ້ນຊະ. ແມ່ນ. ໃຫ້ໄດ້ເຮັດກ່ອນ ໄດ້ຕັ້ງຂຶ້ນກ່ອນ. ພີ່ນ້ອງເອີຍເນາະ ມື້ນີ້ກໍຄຶ້ມຟ້າຄຶ້ມຝົນມາແລ້ວ ພີ່ນ້ອງເອີຍ ຟ້າຫຼັງຮຶຮັງຮຶຮັງມາອີກເນາະ ຫຼັງຈາກທີ່ຟ້າຝົນກໍບໍ່ໄດ້ຕົກຫຼາຍມື້ຫຼາຍວັນ ພີ່ນ້ອງເອີຍ. ໂທ້ເນາະ ເອົາ ມື້ນີ້ກໍຢູ່ບ້ານຂອງຄຳຫຼ້າຄືເກົ່າເດີ ພີ່ນ້ອງເດີເນາະ. ເອົາ ທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ຝັ່ງລາວຝັ່ງໄທ ພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແຊນບ້ານເຮົາຄືເກົ່າເນາະ ຕອນຊ່ວງຄ່ຳໆ ພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າມາທາງບ້ານຄຳຫຼ້າຄືເກົ່າເນາະ ພໍດີເຫັນໃນຄລິບທາງຕຸສິດ ພີ່ນ້ອງເອີຍເນາະ ເພິ່ນມີຂ່າວດີເຂົ້າມາແຈ້ງທາງຄຳຫຼ້າເພິ່ນມື້ນີ້ເນາະ ເລື່ອງເສົາເຮືອນ ຫຼືວ່າຍົກເຮືອນຫັ້ນແຫຼະ ພີ່ນ້ອງເອີຍເນາະ ງົບຍົກເສົາເຮືອນເນາະ ກໍຄືວ່າມີຂ່າວດີເຂົ້າມາແລ້ວ ພີ່ນ້ອງເອີຍເນາະ ເຫັນເພິ່ນແຈ້ງວ່າມີງົບຍົກເສົາແລ້ວ ພີ່ນ້ອງເອີຍເນາະ ກໍດີມົກດີໃຈນຳເພິ່ນ ແລະ ບັດນີ້ເນາະ ເຮົາກໍຊິຄຸຍກັນກັບທາງຕຸສິດ ຫຼືວ່າຫຼາຍໆຜູ້ຫຼາຍຄົນນັ້ນແຫຼະເນາະ ວ່າເຮົາຊິຍົກຊິຕັ້ງຊິຍໍມື້ໃດ ແລ້ວກໍຄຸຍກັບທາງຊ່າງເພິ່ນກ່ອນວ່າມີຫຍັງນຳແດ່ຫັ້ນນະ ມາເພີ່ມເຕີມ ຄືທາງຕຸສິດນີ້ເພິ່ນມີງົບຄ່າຕັ້ງເສົາເນາະ ແລ້ວບັດນີ້ເຮົາກໍຍັງຂາດແຕ່ອັນເປັນປູນ ເປັນແຮ່ຊາຍ ແລ້ວກໍເປັນບລັອກ ເປັນເຫຼັກ ພີ່ນ້ອງເອີຍເນາະ ທີ່ເຮົາຈະສັ່ງມາໃຫ້ທາງຊ່າງເພິ່ນດຳເນີນການໃນການຍົກເສົາຕັ້ງເສົາຫັ້ນນະ ພີ່ນ້ອງເອີຍເນາະ. ກະບ່າວແຊນເນາະ ຈະເອົາງົບໂຕ 7000 ບາດເດີ ພີ່ນ້ອງເດີເນາະ ກະຊິແຈ້ງພໍ່ແມ່ພີ່ນ້ອງ FC ໃນຕອນນີ້ເລີຍ ພີ່ນ້ອງເອີຍເນາະ. ບ່າວແຊນຈະເອົາງົບ 7000 ບາດນັ້ນຊື້ເຄື່ອງຂອງ ບໍ່ວ່າຈະເປັນແຮ່ຊາຍ ແລ້ວກະກັບປູນ ເຫຼັກເນາະ ມາໃຫ້ທາງ ກັບບລັອກແດ່ ພີ່ນ້ອງ ມາໃຫ້ທາງອັນວ່າທາງຊ່າງເພິ່ນເນາະ ແຕ່ວ່າເຮົາກໍບໍ່ຮູ້ວ່າຈະຊື້ໄດ້ປະມານໃດ ພີ່ນ້ອງ ຊິໄດ້ຫຍັງນຳແດ່ເນາະ ເຮົາກໍຈະຊື້ຕາມງົບປະມານເຮົາເນາະ ຕາມງົບ 7000 ບາດນັ້ນ ວ່າຊິໄດ້ຫຍັງນຳແດ່ ກໍຕິດຕາມເບິ່ງ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງ ດຽວເຮົາເຂົ້າໄປຖາມໄຖ່ທາງເພິ່ນກ່ອນ ທາງບ່າວຄຳດາເພິ່ນກ່ອນເນາະ. ເອົາ ສະບາຍດີຄຳຫຼ້າ ສະບາຍດີເດີ ຊິໄປໃສນະ? ຮະ? ວ່າຊິໄປຈິເຫຼົ້າຫິ້ວມາໃຫ້. ເອີ ໂອ້ຍ ພາວໆກ່ອນ ໃຈຮ້ອນເດ້ເນາະ. ໂອ້ຍ ເພິ່ນຢ້ານບໍ່ໄດ້ຂອງຕ້ອນບໍ່ນີ້ເນາະ. ເອີຍ ຄຳຫຼ້າ ເຮັດໄດ້ມື້ນີ້ນະ ຄືວ່າມີຂ່າວດີເຂົ້າມາບໍ່? ເຂົ້າມາ. ຂ່າວດີຫຍັງນາຍ? ຕັ້ງເສົາ. ຕັ້ງເສົາ. ໂດຍ. ປ້າ ເນາະ ໄດ້ຂ່າວດີເລື່ອງງົບຕັ້ງເສົາບໍ່? ທາງໃດ ທາງໃດ? ທາງຕຸສິດ. ທາງຕຸສິດບໍ່? ໂດຍ. ຖືວ່າມີຄົບໄປແລ້ວງົບຕັ້ງເສົາ. ໂດຍ. ຍັງຂາດຫຍັງອີກແດ່ບັດນີ້? ຂາດປູນ. ຂາດປູນ ຂາດປູນກໍມີແຕ່ ດຽວຈະຖາມທາງຊ່າງເພິ່ນກ່ອນເນາະ. ໂດຍ. ຄັນວ່າຂາດເປັນພວກແຮ່ພວກຊາຍນັ້ນກະ ຄືບ່າວແສນບອກໄວ້ຫັ້ນແຫຼະເດີ. ໂດຍ. ງົບ 7,000 ບາດນັ້ນນະ ຄືຜູ້ໃຫຍ່ເພິ່ນບໍ່ໄດ້ບອກວ່າໃຫ້ຊື້ນັ້ນຊື້ນີ້ຫັ້ນນະ ອີງຕາມເຮົາ ຄວາມເໝາະສົມເນາະ. ຖ້າວ່າຄືບ່າວແສນເວົ້າແຫຼະ ຖ້າວ່າມັນມີແນວຂາດນັ້ນນີ້ກະຈັ່ງຊິຊື້ມາໃຫ້ຊີ້ນະເນາະ ກະຈະຊື້ໃນງົບ 7,000 ບາດນີ້ແຫຼະພີ່ນ້ອງ. ເຮົາກະບໍ່ຮູ້ວ່າຈະໄດ້ຫຍັງນຳແດ່ເນາະ ກະຕິດຕາມເບິ່ງ ບໍ່ວ່າຈະເປັນເລື່ອງແຮ່ຊາຍ ແລ້ວກະກັບເປັນບລັອກ ເປັນປູນ ເປັນເຫຼັກເນາະ. ບໍ່ຮູ້ວ່າງົບ 7,000 ບາດນີ້ ເຮົາຈະໄດ້ຫຍັງນຳແດ່ພີ່ນ້ອງເນາະ ຈະຊື້ໄດ້ຫຼາຍສ່ຳໃດຫັ້ນນະ. ເຮົາກໍຈະຊື້ຕາມງົບຄືເວົ້າຫັ້ນແຫຼະ ແຕ່ເຮົາກໍເອົາເນັ້ນໂຕມັນສຳຄັນຊະກ່ອນເນາະ. ເປັນຢ່າງເປັນຢ່າງໄປພີ່ນ້ອງເອີຍ. ເອົາ ສະບາຍດີເດີອ້າຍເດີເນາະ ສະບາຍດີບ່າວວຽງເນາະ. ໂທ້ ພີ່ນ້ອງເອີຍ ມື້ນີ້ກໍຖືວ່າມີຂ່າວດີ ຂ່າວດ່ວນ ຂ່າວໃຫຍ່ເນາະ. ທັງຂ່າວດີ ທັງຂ່າວດ່ວນພ້ອມແລ້ວເນາະ. ຂ່າວດີເດ້. ພີ່ນ້ອງເອີຍ ຂ່າວດີ ອັນນີ້ນາ ທາງຫຍັງ ຕູ້ສິດເພິ່ນມາແຈ້ງວ່າມີງົບຍົກເສົາແລ້ວ. ມີແລ້ວເນາະ. ໂດຍ. ດີແລ້ວຊະ. ກະທາງຊ່າງແກ້ວເພິ່ນມານັ້ນໄດ້ບໍ່ນີ້ ບ່າວວຽງ? ເອົາໃຫ້ເພິ່ນ ມາວາງ ມື້ອື່ນນີ້ບໍ່? ມື້ແນວໃດ? ໃຫ້ເພິ່ນໄລ່ບໍ່? ໃຫ້ເພິ່ນໄລ່ບໍ່? ໄລ່ອຸປະກອນທີ່ວ່າເຮົາຊິມາເຮັດໂຕໃດກ່ອນນະ ມີແຕ່ວ່າໃຫ້ທາງຊ່າງເພິ່ນນີ້ ຫຼັງຈາກທີ່ເຮົາມີງົບ ພຸ້ນ ໄປນັ່ງຢູ່ພຸ້ນກໍໄດ້ ເພື່ອນເຮົາ ໄປ ໄປນັ່ງຮົ່ມໄປ. ໄປນຳນະ ໄປ ວ່າຢາກຕາກແດດບໍ່? ດຳນາແລ້ວແດ່ນະ. ຈະຖາມ ມີແຕ່ຈະຖາມມັນ ເບິ່ງເພິ່ນເນາະວ່າ ແມ່ນ ເອົາລວງນີ້ແຫຼະ ລວງມາຊີ້ແຫຼະ ບໍລິເວນນີ້ບໍ່? ແມ່ນໆ. ໂດຍ ໂດຍ ຖາມທາງຊ່າງເພິ່ນກ່ອນວ່າເອົາຫຍັງເພີ່ມເຕີມອີກແດ່ເນາະ ເພາະວ່າເສົາເຮົາກໍມີແລ້ວພີ່ນ້ອງເອີຍ. ຍັງເຫຼືອເທົ່າໃດຄຳນະ? ຮະ? ມື້ນີ້ 11 ຄ່ຳ. ບໍ່ໄດ້ ອັນເຫຼັກນະ ເຫຼັກເຫຼືອບໍ່? ເຫຼັກຫ້ອງນ້ຳ. ເຮີ້ຍ ເຮົານັ່ງນີ້ກໍໄດ້. ເສັ້ນບໍ່? ເຫຼືອ ເຫຼືອບໍ່? ເຫຼືອ ເຫຼືອກໍຄືບ່າວແສນເວົ້າແຫຼະ ເຮົາດຽວຊິຖາມທາງເພິ່ນກ່ອນ ບາງເທື່ອເພິ່ນ ຢ້ານວ່າເພິ່ນມີແນວເຮັດແນວອື່ນຫຍັງຕໍ່ອີກບໍ່ນີ້ນະ. ກົດເກີບ ກົດເກີບມັນນະ. ກົດເກີບນັ່ງດ້ວຍບໍ່? ເຈົ້າ ພີ່ນ້ອງເອີຍ ຖາມເບິ່ງທາງອ້າຍເພິ່ນກ່ອນເນາະ. ອ່ະ ໃສ່ໄມຢູ່ຫະ. ມັນຊິໃຫ້ດັງ ມັນຢ້ານນະ. ຢ້ານ ມັນລີ້ ລີ້ ມັນຢູ່ ມັນແມ່ນລີ້ ມັນຢູ່ບົນຮົ່ມ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ ສະບາຍດີ. ມື້ນີ້ເປັນ ມື້ສຳຄັນ ມື້ສຳຄັນ ມື້ ສຳຄັນອີກມື້ໜຶ່ງເນາະ. ໂອ້ ແລ້ວກໍດ່ວນພ້ອມບໍ່? ດ່ວນອີກ ໂອ້ຍ ດ່ວນອີກ ແຕ່ບໍ່ມີເລື່ອນເດີພີ່ນ້ອງເອີຍ ດ່ວນເນາະ ມີແຕ່ດ່ວນ ຫຼືວ່າຄຳລານເລື່ອນອັນນັ້ນບໍ່? ອັນເຮັດວຽກຢູ່ໃສເກາະຊ່ວງນີ້ອ້າຍ? ບຸເຮືອນຕາດອງ. ອໍ ພໍ່ບໍ່ສົງເດ້. ຖ້າວ່າເຮົາ ໂອ້ ເຮັດວຽກຢູ່ເຮືອນນັ້ນຕາດອງ. ໂດຍ. ໃກ້ແລ້ວບໍ່? ໃກ້ຊິແລ້ວບໍ່? ຕອນກຳລັງໂບກ. ກຳລັງໂບກບໍ່? ໂດຍ. ກຳລັງໂບກພີ່ນ້ອງເອີຍເນາະ. ອັນ ມີຫຍັງນຳອີກແດ່ ທີ່ວ່າສົມມຸດວ່າເຮົາຊິຕັ້ງເສົາແລ້ວ ເອົາເຄື່ອງຫັ້ນນະ? ເອົາເຄື່ອງບໍ່? ໂດຍ. ໃຊ້ປັດຈຸບັນນີ້ກະ ຄົນເບິດກະຕ້ອງແມ່ນເອົາໄມ້ດິ້ວ ເອົາມາຈັກສອງມັດ ມາຕີເຄິ່ງເດ້. ໂອ້ ໄມ້ດິ້ວນີ້ບໍ່? ໂດຍ. ໄມ້ດິ້ວນີ້ເຮົາສອງມັດບໍ່? ແມ່ນ ສອງມັດ. ໄມ້ດິ້ວ ໄມ້ແນບ ໄມ້ແນບແລ້ວມາເຄິ່ງ ມາເຮັດເຄິ່ງມັນ ມາເຮັດອັນຕີແບບ. ໂດຍ ມາຕີແບບ. ຕີເປັນສີ່ຫຼ່ຽມນັ້ນບໍ່? ຕົວທີສອງກໍແມ່ນປູນມາກໍ່ຄານແຫຼະ. ປູນກໍ່ຄານ. ປູນກໍບອກ ປູນນີ້ປະມານຈັກສອບອະ? ປູນນີ້ ຕັ້ງເສົາເທຄານເດ້ເນາະ. ກໍບໍ່ເອົາໃຫຍ່ປານໃດ ກໍປະມານ 10 ບໍ່? ບໍ່ຮອດບໍ່? 10 ສອບ. ມັນກໍຊິລື່ນຢູ່ແຫຼະ ເພື່ອເຮົາກໍ່ຄານ ເຈັດ ເນາະ ເຈັດແປດສອບ. ເອົາເທຄານພ້ອມເນາະ. ເທຄານ. ເຜື່ອໄວ້ເນາະ. ເຜື່ອໄວ້ເລີຍ. ເຫັນເຊິ່ງງົບພວກເອົາປະມານໂຕ ເອົາໂຕໜຶ່ງເນາະ. ເອົາໂຕໜຶ່ງເລີຍບໍ່? ໂດຍ. ໄດ້ເບິ່ງງົບກ່ອນ ເພາະວ່າແບ່ງຊື້. ເພາະວ່າເຮົາຈະໄດ້ແບ່ງຊື້ຫຼາຍຢ່າງເດ້. ຄືງົບທີ່ຊື້ອັນອຸປະກອນຕ່າງໆນີ້ ຄືນຳບ່າວແສນມີຢູ່ 7000 ແລະໃນງົບຕອນນີ້ນະ ເຮົາຈະສາມາດຊື້ໄດ້ ບລັອກນີ້ ຫຼາຍສ່ຳໃດແນ່ເນາະ ບ່າວວຽງເນາະ? ປະມານ 250 ກໍພໍຕິບລັອກ. ແມ່ນ ຕົວເກົ່າເພິ່ນ 80 ປາຍ ກໍຊິເບິ່ງງົບນຳຫັ້ນແຫຼະພີ່ນ້ອງເນາະ ບໍ່ຮູ້ວ່າຈະໄດ້ຄົບເບິດເລີຍບໍ່ ຫຼືວ່າຈັ່ງໃດນະ. ເອົາບລັອກ 100 ແມ່ນຕັດອອກໄປກ່ອນ. ໂດຍ ເພາະວ່າໃຫ້ມັນໄດ້ຄົບເບິດຊິບໍ່? ໃຫ້ມັນໄລ່ໄປພໍນັ້ນນະ ຄຳວ່າ ເປັນແບບ ເວົ້າງ່າຍໆວ່າ ໄລ່ໃຫ້ໄດ້ຕັ້ງຂຶ້ນກ່ອນ ມີກ່ອນຫັ້ນນະ. ພໍກໍຈັ່ງວ່າກັນໃໝ່. ພໍຈັ່ງວ່າກັນໃໝ່. ເວົ້າງ່າຍ ເອົາໃຫ້ມັນໄດ້ຕັ້ງກ່ອນວ່າຊັ້ນຊະ. ບລັອກ 100 ເນາະ. ໃຫ້ມັນມີທຸກຢ່າງ ແຕ່ວ່າໃຫ້ມັນຄົບເບິດເລີຍນະ ແຕ່ວ່າຄົບບໍ່ພໍກໍຈັ່ງວ່າ ປູນ ແຕ່ວ່າເຮົາບັດຊື້ຕາມງົບເລີຍບັດ ເອົາປະມານ ເອົາ 10 ບໍ່ຄືເອົາ ເອົາ 10 ເອົາ 10 ສອບກໍໄດ້. ເອົາ 10 10 ປູນ 10 ເຮົາກໍຫາ ເອົາຂຽວກັບແດງບໍ່ ຄືເອົາຂຽວໄປເລີຍ? ຂຽວກໍໄດ້ ແດງກໍໄດ້. ຂຽວເບິດເລີຍກໍໄດ້. ຂຽວເລີຍກໍໄດ້. ເອົາຂຽວໂລດເນາະ ມັນທັງກໍ່ທັງເທໄດ້ເນາະ. ທຳມະດາເອົາຂຽວ ເຈ້ຍຈົດໄລ່ເບິ່ງ ມີບໍ່ເຈ້ຍ? ເຈ້ຍ ເຈ້ຍບໍ່? ເຈ້ຍຈົດໄລ່ເບິ່ງວ່າມັນຊິໄປຕົກເທົ່າໃດ. ເຈ້ຍບໍ່ແຊນລົດ ໃສ່ໃນລົດບໍ່ຄຳມີບໍ່? ມີແຕ່ມິກ ຊິແບ່ງປັນໃຫ້ຢູ່ ນີ້ ເຈ້ຍຂ້ອຍຖິ້ມເບິດແລ້ວຢູ່. ກໍບໍ່ມີມິກ ມາມິກໄລ່ເບິ່ງ. ວ່າແລ້ວ ເຈ້ຍນັ້ນບໍ່? ເຈ້ຍນັ້ນກໍໄດ້. ບໍ່ໄດ້ເຈ້ຍ ລາຍການຈຸດເຄື່ອງຂ້ອຍເມື່ອຢູ່ ສອງຢ່າງກໍບໍ່ມີເນາະ ອຶດດີເຈ້ຍ. ກີ້ກໍມີເຈ້ຍ ນີ້ເຈ້ຍຢູ່ຫຼັງ. ໃຫ້ກັນກໍໄດ້. ຂຽນເບິ່ງ ຂຽນເບິ່ງ ມັນມາຈາກອັນນັ້ນ. ໄດ້ແລ້ວນີ້ກໍ ເອົ້າເຮີ້ຍ ຂາດ. ມາເຊັດພວກພາດັງກະຕິ ມັນເວລາມັນເຈາະນະເນາະ. ແມ່ນ. ຍັງແຕ່ ຈັກມື້? ວັນທີເທົ່າໃດ? ວັນທີ 29 ບໍ່? ປະມານ ເຂົ້າພັນສາ. ແມ່ນ. ມື້ນີ້ 11 ຄ່ຳ. ຍັງສາມມື້ເນາະ. ມີ ມື້ນີ້ 11 ຄ່ຳບໍ່? ມື້ນີ້ ຂຽນຈຳນວນໄວ້ ຂຽນຈຳນວນໄວ້ ມື້ວັນທີ ໃນສາມມື້ຄືລຸງເວົ້າ ເຂົ້າພັນສາເນາະ. ຄືວ່າຊັ້ນ ເວົ້າແລ້ວກໍຊິອັນໃດວ່າມັນຈະເບິດເທົ່າໃດພີ່ນ້ອງເອີຍເນາະ ເຮົາຈະໄດ້ຫຍັງນຳແດ່. ເອົາດິນບລັອກ 100 ບໍ່? ປະມານນັ້ນແຫຼະເຮົາວ່າ ເພາະວ່າມີຕົວເກົ່າແລ້ວກໍ ເຮົາກໍ ຄັນມັນບໍ່ພໍກໍຈັ່ງຄ່ອຍວ່າ ມາຕື່ມກັນ ຕື່ມກັນເນາະ ຕື່ມກັນ ເພາະວ່າເຮົາກໍ ຈັ່ງໃດເຮົາກໍໄດ້ ເວົ້າງ່າຍກໍເຮົາໄດ້ເຮັດ ໃຫ້ໄດ້ເຮັດວ່າຊັ້ນຊະ. ແມ່ນ. ໃຫ້ໄດ້ເຮັດກ່ອນ ໄດ້ຕັ້ງຂຶ້ນກ່ອນ. ແລ້ວມັນຍັງເຫຼັກ ເຫຼັກກັບປູນ. ເຫຼັກ ເຫຼັກ ລວດມັນມີບໍ່? ລວດມັນມີຢູ່ບໍ່? ມັນບໍ່ໄດ້ເບິດ ຍັງປະມານແບບເຄິ່ງເສັ້ນ ຍັງ 4 ເສັ້ນ. ຍັງ 4 ເສັ້ນ. ຍັງບໍ່ເຕັມເນາະ. ມັນບໍ່ເຕັມ. 4 ເສັ້ນ ເຫັນ ໄລ່ເຕັມ ໄລ່ເຕັມເສັ້ນ ຍັງ ມັນມີເຫຼັກປອກນຳເດ້. ເຫັນຊິເອົາ ເຫຼັກຫົກ ປະມານ ອັນນັ້ນເຫຼັກຫົກ ອັນນັ້ນນະ. ສີ່ ໄລ່ເບິ່ງ ແປດ ສອງ ຫົກ 20 ເຫຼັກນີ້ເອົາ 20 ເສັ້ນເລີຍ ເຫຼັກ. ແລ້ວບໍ່ແຊນ ບັດນີ້ຮູ້ລາຍການແລ້ວ ບໍ່ແຊນຈະເອົາບິນໂຕນີ້ນະ ເຫຼັກ 20 ເສັ້ນ ໃຫ້ເພິ່ນເບິ່ງເນາະ ໄລ່ລາຄາກ່ອນບາດນີ້ ວ່າເງິນເຮົາຈະພໍບໍ່ ເຮົາມັນຫຼາຍຢ່າງເນາະ. ຫຼາຍຢ່າງເດ້ ມັນຫຼາຍຢ່າງເດ້ພີ່ນ້ອງ. ມັນເກີນງົບເຮົາກໍຕັດອອກອັນໃດໜຶ່ງເນາະ ໂດຍ ຖ້າວ່າເຮົາມັນເກີນເຮົາກໍຕັດອັນໃດໜຶ່ງອອກອີກ 10 ເສັ້ນ. ຖ້າມັນພໍກໍດີແຫຼະເນາະ ບ່າວວຽງເນາະ ເຫຼັກ ພໍກໍໂອເຄ 60 ເສັ້ນ. ຖ້າວ່າມັນຍັງ ສົມມຸດວ່າ ອັນມັນພໍບໍ່ໄດ້ ຍັງເຫຼືອງົບ ເຮົາກໍເອົາເພີ່ມບລັອກໃຫ້ເລີຍເນາະ. ແມ່ນ. ຖ້າມັນຍັງເຫຼືອນະ ເພີ່ມບລັອກເຂົ້າມາເລີຍ. ຈະເປະເລີຍເຈ້າ ເພາະມັນກໍ່ສອງກ້ອນເດ້. ຂຽວ ປູນຂຽວ 10 ສອບເນາະ. ແມ່ນ. ປູນເອົາ 10 ກ້ອນກໍໄດ້. ຖ້າມັນບໍ່ພໍ ບາດເຮົາເທຄານເທຫຍັງແລ້ວ ເຮົາຈັ່ງວ່າກັນອີກ. 10 ເປົາ. ເຮົາມາກໍ່ກ່ອນເດ້. ເອົາອັນນີ້ ປູນກໍໄດ້ແລ້ວ ເຫຼັກກໍໄດ້ແລ້ວ ເຫຼັກສອງເຫຼັກໄດ້ແລ້ວ ລວດມັດ ລວດມັດໂຕນ້ອຍເນາະ. ມັດໜຶ່ງກໍໄດ້. ລວດນີ້ໄດ້ ເພື່ອໄວ້ ມັນບໍ່ພໍ. ເອົາມັດໜຶ່ງຫັ້ນ ລວດມັດ ເອົາມັດໜຶ່ງກ່ອນ. ມັນບໍ່ໄດ້ຄືຫ້ອງນ້ຳເດ້ ຄຳນັດເດ້. ບໍ່ໄດ້ຄືຫ້ອງນ້ຳເດ້ນີ້. ແມ່ນ ເຮັດເຮືອນບໍ່ໄດ້ຄືຫ້ອງນ້ຳ ຍັງຫຼາຍຢ່າງແຮງ ຊັ້ນຈຸມາຊິ ເອົາ ອັນນັ້ນຊິໄດ້ໄລ່ແຮ່ຊາຍໃສ່ອີກແລ້ວລົດໜຶ່ງອະ ຢ່າງລະເຄິ່ງນະເນາະ. ແມ່ນ ເອົາ ແມ່ນ ເນາະ ມັນຕ້ອງມີຢູ່ແລ້ວໂຕນີ້ນະ. ເຖິງຈະມີໂຕນີ້ຢູ່ ແຕ່ວ່າມັນບໍ່ພໍ ກໍຄັນເຮົາ ເວົ້າງ່າຍໆ ກໍເຮົາຢາກຮູ້ຈຳນວນມັນເດ້. ແມ່ນໆ ມັນຈະພໍບໍ່ນະ. ແຮ່ຊາຍໜຶ່ງລົດ. ຖ້າວ່າມັນເກີນງົບເຮົາກໍຖືວ່າຕັດອັນໃດອັນໜຶ່ງອອກກ່ອນ. ແມ່ນໆ ຕົວໃດມັນມີເຮົາກໍເອົາອອກກ່ອນເນາະ. ມັນຍັງອີກບັດນີ້ ມີພໍໄດ້ເຮັດກ່ອນນະ. ນີ້ຊາຍ ລົມກັບເພິ່ນເດີວ່າຊັ້ນເດີ. ໂດຍ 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 ບໍ່ເປັນຫຍັງ. ເບິດແລ້ວບໍ່? ເບິດແລ້ວອ້າຍ ມີເທົ່ານີ້ແຫຼະ. ເດີ ໜຶ່ງ ດິນບລັອກ ສອງ ເຫຼັກເທຄານ ສາມ ເຫຼັກປອກ ສີ່ ປູນ ຫ້າ ລວດມັດ ຫົກ ແຮ່ຊາຍ. ເບິດແລ້ວ ຕົວລາຍການໃຫຍ່ເນາະ ໄມ້ດິ້ວ. ໄມ້ດິ້ວສອງ ເກືອບລືມເດ້. ໄມ້ດິ້ວ. ດຽວຟັງເບິ່ງລາຍການມັນຊິເບິດເທົ່າໃດເນາະ. ໂອ້ ຢາກຮູ້ ຢູ່ໃນກາຍກຸບເລີຍ ວ້າຍ ຂ້ອຍ ເສັດກັບລາບາດນີ້ ງານເຂົ້າເລີຍ. ເພາະວ່າເຮົາຕ້ອງໄດ້ເອົາບິນໂຕນີ້ໄປໃຫ້ທາງຮ້ານຂຽນ ແມ່ນ ຂຽນລາຄາໃສ່ກ່ອນໄດ້ພີ່ນ້ອງ ເຮົາຈັ່ງຮູ້ເນາະ ເຮົາຈັ່ງໄລ່ເປັນ. ໄມ້ດິ້ວສອງມັດ. ດຽວເມືອດຽວຊິເອົາບິນ ແວະເອົາບິນນຳເພິ່ນເລີຍ ດຽວເມືອ. ໜ້າຈະເບິດ. ແມ່ນໆ ເບິດແລ້ວອ້າຍ. ຕະປົກຕະປູມັນເປັນຂອງນອກອັນນັ້ນດອກ ປູຕີເບດ. ຕະປູເຮົາຢ່າງນັ້ນເນາະ ຕະປູ ຂອງນ້ອຍ ຕະປູຢ່າລອກອັນນັ້ນ ເຮົາຈັ່ງຊື້ 40-50 ກໍໄດ້ດອກ ຕົວນັ້ນເນາະ. ໂລໜຶ່ງກໍເຫຼືອຕາຍແລ້ວ. ຍັງຢູ່ບໍ່ຈັກຕະປູຫົກ. ຍັງຢູ່ບໍ່ລະ? ຄຳຫຼ້າເຂົາຕີຂ້ອຍເດ້ ຍັງຢູ່ບໍ່? ຕີ ພໍ່ມີອັນຢູ່ນີ້ແລ້ວວະ? ຢູ່ນີ້ບໍ່? ມື້ເຊົ້ານີ້ຜູ້ເຖົ້າມາໂລດ ວ່າຊິເອົາໄປທັບນັ້ນ ໃຊ້ຄົນຕີເອົາໄປໃຊ້ ດັບເຫຼັກບໍ່ຂອງເຈົ້າ? ພວກສະດຸດລືມບັດນີ້ບໍ່? ແບບນ້ຳຢາງ. ບໍ່ ແຕ່ມັນເປັນເຫຼັກແລ້ວວ່າຄົນຕີ. ຂອງຂ້ອຍດຳ ດຳ ໂອ້ຍ ດຳເຫຼືອງ ດຳ ເຫຼືອງ ດຳເຫຼືອງ ດຳຢາງ ດຳຢາງຕົວຂຽວ. ລົງກັນແພງເດ້ ຂອງຊ່າງແກ້ວເດ້ ສີເຫຼືອງກັນຈັກ. ຂ້ອຍກໍຍັງງົງຢູ່ ຈັກເຂົາເກັບເມືອບໍ່ເກັບ. ເບິ່ງຢູ່ເທົ່າໃດ ຍັງບໍ່? ງົງ. ພໍ່ຖາມພໍ່ ພໍ່ມີເກັບລະປະເດ້. ເອົາຢູ່ ເພາະວ່າແລ້ວເພິ່ນຊິໃຊ້ ບັດເພິ່ນຊິໃຊ້ໂລດ ລາວຖາມຫາ ໂອ້ຍ ວ່າຮູ້ເມືອບາດຢູ່ເຮືອນຄຳຫຼ້າ. ໄດ້ຈັກມື້ແລ້ວ? ໂອ້ ຕັ້ງແຕ່ເຮັດກະທ່ອມພຸ້ນ. ໂອ້ ຫຼາຍມື້ແລ້ວ. ມື້ນີ້ລາວມາເຮັດວຽກຢູ່ເຮືອນ ຖາມຄົນຕີ ໂອ້ ບໍ່ມີບາດນີ້. ຖາມພໍ່ລາວປະໃສ ໄປສົນເລີຍ ຖາມລາວ. ໂດຍ ເພາະວ່າຄົນຕີວ່າຊັ້ນ ຖືມາແຕ່ເຮືອນພີ່ນ້ອງ ລາວບໍ່ແມ່ນວ່າຄົນຕີເຮົາຊື້ມານັ້ນ. ທີ່ແມ່ນມາມື້ອື່ນຖືວ່າພ້ອມເຄິ່ງເລີຍເນາະ. ອັນນີ້ນີ້ເຮົາຊິຕັ້ງມື້ໃດໄດ້ນີ້ອ້າຍ? ມື້ນີ້ 11 ຄ່ຳ 12 ຈັນ 13 ຄານ ວັນຄານກໍຈະໄດ້ໄວ້ເນາະ. ວັນຈັນ ມື້ 13 ມື້ນີ້ວັນຈັນ. ແມ່ນ. ມື້ວັນຄານ ມື້ວັນຄານ ມື້ປົກກະຕິມື້ຫຍັງເຮົາ ມື້ໃດອັນທີ່ວ່າເພິ່ນເຂົ້າພັນສາ? 14 ແຫຼະ. 14 ບໍ່? 15 15 ຄ່ຳ. 15 ຄ່ຳບໍ່? ວັນຄານ 13 12 ແຫຼະ. ອີກສາມມື້. ໂອ້ ຫຼືວ່າວັນພຸດບໍ່? ວັນພຸດບໍ່ອ້າຍ? ວັນພຸດເນາະ ວັນພຸດກໍງາມເນາະ. ວັນພຸດບໍ່ໄດ້. ວັນພຸດ 14 ຄ່ຳ ກໍພໍດີມື້ເຂົ້າພັນສາໄດ້ບໍ່? ມັນຖືກ ເອົາວັນຄານເນາະ ວັນຄານ. ເອົາວັນຈັນນີ້ເປັນຫຍັງ? ວັນຈັນເລີຍກໍໄດ້ ວັນຈັນນີ້ແຫຼະ. ມື້ນີ້ ມື້ເຄິ່ງແລ້ວກໍຍໍເລີຍບໍ່? ແມ່ນ. ຫຼືວ່າເຄິ່ງໄວ້ ເຄິ່ງທັນຢູ່ບໍ່? ມື້ອື່ນທັນຢູ່ບໍ່? ທັນຢູ່ບໍ່? ມັນກໍບໍ່ໄດ້ຫຍັງເນາະ ເຄິ່ງ. ສົມມຸດເຈົ້າມາຕອນ 9 ໂມງ. ອໍ ມັນບໍ່ທັນ ເອົາໃສ່ຍັງບໍ່ທັນໄມ້ລິ້ວຫັ້ນແຫຼະ. ມາຕອນ 9 ໂມງທັນຢູ່. ເອົາ ມື້ນີ້ຍັງວ່າເຮົາຊື້ເຂົ້າມາມື້ນີ້ເລີຍເນາະ ຍັງວ່າ ເຄື່ອງຂອງແຕ່ລະຢ່າງ ແຕ່ລະຢ່າງເນາະ. ຍັງດ່ວນເຂົ້າບາດນີ້ພີ່ນ້ອງເອີຍ. ຂ້ອຍຄິດວ່າຢ້ານບໍ່ທັນ. ວັນຄານໄດ້ບໍ່? ວັນຄານເປັນຫຍັງ? ວັນຄານ ວັນຄານກໍງາມຢູ່ 13 ຄ່ຳ ແຕ່ວ່າ ແມ່ນ ເຮົານີ້ຍໍແຕ່ເຊົ້າ. ສົມມຸດວ່າເຮົາມາຂຸດຂຸມໄວ້ກໍດີ ມື້ອື່ນນີ້ ມື້ເຮົາຕຽມໄວ້ ມື້ເຮົາຍົກເລີຍ. ແມ່ນ. ແມ່ນແລ້ວ ເອົາມື້ວັນຄານຊະເນາະ. ວັນຄານແຕ່ເຊົ້າ ເຮົາມາຍໍແຕ່ເຊົ້າ ເປັນມື້ແຂງ ເປັນມື້ 13 ຄ່ຳ ອັນດີເດ້ ມື້ 13 ດີຢູ່ ແຂງເນາະ. 13 ຄ່ຳເດ້. ວັນຈັນມັນອ່ອນແອບາດນີ້ ນະ ສະແດງຕ້ອງເອົາມື້ແຂງໄງເນາະ. ເຈົ້າຖາມນັ້ນນະ ຖາມເບິ່ງ ອັນຖາມມັນແມ່ປ້ານະເບິ່ງອີກ ວ່າເພິ່ນເຫັນ ເພິ່ນໂອເຄນຳບໍ່ວັນຄານຊີ້ນະເນາະ. ຖາມກໍແລ້ວແຕ່ ເຫັນຕາມ ແລ້ວແຕ່ ເຫັນຕາມຕຳລາລາວມັນກະ 13 ຄ່ຳດີໆນະ. ຮະ ບໍ່ ວັນຄານພໍດີ ວັນຄານ ຄານກໍຢ່າ ເຮົາເອົາເວລາຕອນເຊົ້າ. ໄດ້ ເອົາວັນຄານແລ້ວ ໄດ້ແລ້ວ. ເຫັນມື້ນີ້ຂຸດຂຸມໄດ້ ພໍດີເລີຍ ຈັງຫວະໄດ້ ເຮົາໄດ້ຈັງຫວະເລີຍ. ມັນກໍ ພໍດີເຮົາສັ່ງເຄື່ອງທັນນັ້ນນະ. ເຄື່ອງນັ້ນແຫຼະ. ແມ່ນ. ຕອນແລງເຮົາມາຂຸດຂຸມກໍໄດ້ ຕອນແລງຂຸດຂຸມ ເທກັນເປື້ອນໄວ້ຮຽບຮ້ອຍແລ້ວ. ແມ່ນໆ ເຊົ້າວັນຄານເຮົາມາຍໍແຕ່ເຊົ້າ. ໂດຍ ມີແຕ່ເອົາຈັ່ງຊັ້ນແຫຼະເນາະ. ເອົາແນວນັ້ນກໍໄດ້ພີ່ນ້ອງ ເອົາຕາມນັ້ນແຫຼະເນາະ. ໂດຍ. ປະມານນັ້ນເລີຍເນາະ ມີແຕ່ວ່າມື້ອື່ນແຫຼະຄ່ອຍ ແລະມື້ອື່ນແຫຼະບ່າວແສນຊິສັ່ງເຄື່ອງເຂົ້າມາ. ແມ່ນ. ມື້ອື່ນຊ່າງເຄື່ອງກໍມາ ເພາະວ່າມື້ນີ້ມັນກະຄ່ຳແລ້ວເດ້ພີ່ນ້ອງ ບາງເທື່ອ ດຽວເມືອນີ້ຊິແວະຮ້ານລາວກ່ອນ ແລ້ວມື້ເຊົ້າເຈົ້າໄປສົ່ງໃຫ້ຂ້ອຍຊີ້ນະ. ເອີ ເນາະ. ຢາກໄວໃຫ້ຄານ ຢາກນານໃຫ້ແລ່ນ. ເອີ ເນາະ. ແມ່ນ. ເຂົ້າໃຈບໍ່? ເອີ ຢາກນານໃຫ້ແລ່ນ. ຄຳຫຼ້າ ໂອ້ ດີໃຈນຳຄຳຫຼ້າເດີພີ່ນ້ອງເດີເນາະ ຈະໄດ້ເຮືອນແລ້ວ ໂອ້ຍ. ດີໃຈນຳແຫຼະ. ເອີ ແຕ່ກີ້ວ່າຊິບໍ່ໄດ້ເນາະ. ໂອ້ ແຕ່ກີ້ ໂອ້ ໄດ້ຕັ້ງໄວ້ ຄິດວ່າຊິເປັນໜີ້ເນາະ ວ່າຊິເປັນໜີ້ຊ່າງແກ້ວໄວ້ກໍ ໂອ້ ບໍ່ກ້າໄດ້ທາງນີ້ເນາະ. ແຕ່ໄດ້ຊິຈຸບຕິ. ເອີ ບໍ່ກ້າໄດ້ພີ່ນ້ອງເອີຍເນາະ ກໍດີໃຈນຳເພິ່ນຫຼາຍໆເນາະ. ໂດຍ. ໄປພີ່ນ້ອງເອີຍ ໄປຊະ ຈັ່ງໃດກໍຖືວ່າປະມານນີ້ເດີນ້ອຍເນາະ. ໂດຍ ໂດຍ. ເອີ ໄປຊະ ຂອບມຸກຂອບໃຈຫຼາຍໆເດີອ້າຍເດີ. ໂດຍ ໂດຍ. ດຽວຫາເຂົ້າຫ້ອງນ້ຳຫ້ອງໃນກ່ອນພີ່ນ້ອງເອີຍເນາະ. ໄປລອງເບິ່ງຫ້ອງນ້ຳຄຳຫຼ້າກ່ອນ. ເອີ ຫ້ອງນ້ຳໃໝ່ນີ້ ເຂົ້າຫ້ອງນ້ຳແມ່ນຖອກນ້ຳຖິ້ມຫຼຸດ. ວ່າຫຼອກ. ເຂົ້າໄປແຕ່ລະເທື່ອເຫັນ ບໍ່ ບໍ່ມີບໍ່? ເບິ່ງ ຊິລອງຫ້ອງນ້ຳໃໝ່ກ່ອນນີ້. ເອີ ເອົາ ຂອບໃຈທາງອ້າຍຫຼາຍໆເດີອ້າຍເດີ. ໂດຍ ໂດຍ ໂດຍ. ມີແຕ່ວ່າເຮົາດຳເນີນການມື້ອື່ນເດີເນາະ ແລ້ວກະມື້ວັນຄານຍໍພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ດຽວໄດ້ໂອ້ລົມກັບທາງສາວແກ້ວເພິ່ນເປັນທີ່ຮຽບຮ້ອຍແລ້ວເນາະ ວ່າເອົາຫຍັງເພີ່ມເຕີມເຂົ້າມາແດ່ເນາະ. ສະບາຍດີບໍ່ຈິດ? ສະບາຍດີ ສະບາຍດີ. ຝົນຕົກເດ້ນີ້. ໂອ້ ຕົກລົງມານີ້ ເອົ້ານະ ເອົ້າ ຮ້ອນ ເນາະ. ຄ່າຫິ້ວ ຍັງນະ. ອໍ ໃສ່ໃຫ້ເປັນ 400,000 ເລີຍ. ໃຫ້ເນາະ. ພີ່ນ້ອງເອີຍ ພີ່ນ້ອງ ທັກທາຍທາງນີ້ກ່ອນເນາະ. ສະບາຍດີເດີເນາະ ທັງນ້ອງໄຊລາ ແລ້ວກະທັງລຸສິດ ພີ່ນ້ອງເອີຍເນາະ. ໂດຍ. ພໍດີໂອ້ລົມກັບທາງຊ່າງແກ້ວເມື່ອກີ້ນີ້ພີ່ນ້ອງເນາະ ໂດຍ ເລື່ອງເຄື່ອງເພີ່ມເຕີມ. ໂດຍ. ເພິ່ນກໍໄດ້ຈົດລາຍການໃຫ້ແລ້ວວ່າມີຫຍັງແດ່ຫັ້ນນະ. ຄືວ່າເນາະ ໄດ້ທາງຕູ້ສິດເພິ່ນມາແຈ້ງຂ່າວ ຂ່າວດີຄຳຫຼ້າມື້ນີ້ເນາະ. ໂດຍ. ເລື່ອງ ຕັ້ງເສົາ ຕັ້ງເສົາ. ໂດຍ. ຖືວ່າມີຄົບແລ້ວເນາະ. ໂດຍ. ເປັນຜູ້ໃຫຍ່ທາງປະເທດສະວິດເຊີແລນພຸ້ນແຫຼະພີ່ນ້ອງ. ໂອ້. ເພິ່ນເປັນຄົນໄທແມ່ນີ້ນະ. ໂດຍ ໂດຍ. ເພິ່ນກໍບໍ່ປະສົງອອກຊື່ອອກນາມອອກຮູບ. ໂອ້. ມີແຕ່ວ່າເປັນແມ່ໃຫຍ່ໃຈດີ. ໂດຍ ໂດຍ. ເພິ່ນກໍໄດ້ໂທມາ ຄຳຫຼ້າກໍໄດ້ຄຸຍກັບເພິ່ນແລ້ວ ໄດ້ເວົ້າກັນແລ້ວ. ໂອ້ ໄດ້ໂອ້ໄດ້ລົມກັບທາງຜູ້ຫຼັກຜູ້ໃຫຍ່ເພິ່ນອີກ. ໂດຍ. ເອີ. ຖືວ່າເພິ່ນກະມີ ເທິງເພິ່ນເສົາກະແມ່ນເພິ່ນຊື້. ໂອ້. ເທິງຊື້ເສົາ ເທິງຕັ້ງ ຕັ້ງ ຊິຕັ້ງເສົາໃຫ້ ຝາກງົບມາໃຫ້ຕັ້ງເສົາອີກບາດນີ້ເນາະ. ຝາກມາແລ້ວ ຝາກຮຽບຮ້ອຍແລ້ວ. ໂອ້ ໂດຍ ໂດຍ. ໂດຍ. ດີໃຈນຳທາງຄຳຫຼ້າເພິ່ນເນາະ. ໂດຍ ບໍ່ແຊນ ແມ່ນ. ງົບມາແລ້ວກະລ້ວນເລີຍບາດນີ້. ດ່ວນເລີຍບໍ່? ດ່ວນເລີຍແຫຼະ ງົບມາແລ້ວກະລ້ວນແລ້ວ ເພາະວ່າຍັງອີກບໍ່ກີ່ມື້ເດ້ນີ້ເນາະ. ແນວໃດບໍ່ແຊນ ຄິດວ່າແນວໃດນີ້? ມື້ໃດນີ້? ມື້ອື່ນໂລດບໍ່ດຽວນີ້? ໂຢເນາະ ຕາມທີ່ວ່າຖາມທາງຊ່າງເພິ່ນກໍວ່າ ລະພາກັນໄລ່ເບິ່ງມື້ຢູ່ກີ້ນີ້ນະ ຄັນເຮົາຕັ້ງຍໍກະມາວັນທີ 13 ແລ້ວອະ ກໍໄດ້ຢູ່ແລ້ວ ແຕ່ວ່າມັນຖືກມື້ວັນຄານ ມື້ 13 ຄ່ຳ. ຄຳວ່າເຮົາທັນມື້ນີ້ກໍເອົາມື້ນີ້ກໍໄດ້. ມື້ອື່ນງາມເດ້ ມື້ອື່ນເນາະ. ເຮົາອະ ວັນຈັນ ເຮົາອາດຈະ ຈັ່ງໃດເຮົາຕຽມເຄື່ອງແລ້ວບໍ່ທັນ. ຕ້ອງຖາມເບິ່ງຮ້ານຄ້າກ່ອນເນາະ. ເອີ. ກ່ອນ ກ່ອນ. ດຽວເມືອ ເພາະວ່າຊັ້ນແວະເມືອນີ້ ດຽວຊິແວະຖາມລາຍການເຄື່ອງກ່ອນ. ໂດຍ. ເພາະວ່າທາງບໍ່ແສນກໍມີງົບຢູ່ 7,000 ແຫຼະ ແຕ່ວ່າງົບທີ່ວ່າໄອ້ລາຍການທີ່ວ່າເພິ່ນຈົດໃຫ້ເຮົາຫັ້ນນະ ມັນເງິນເຮົາຊິພໍບໍ່ຫັ້ນນະ. ໂດຍ ໂດຍ. ຍັງກັງວົນເລື່ອງໂຕນີ້ຢູ່ ບໍ່ແສນກະ ກະຊ່ຳໃດເນາະ. ແມ່ນ ກະງົບຄືບໍ່ແສນເວົ້າແຫຼະວ່າມີງົບຢູ່ 7,000 ແຕ່ວ່າເພິ່ນກໍຂຽນ ຈັກຊິ ພໍຫຼືບໍ່. ແມ່ນ ຈັກຊິພໍຫຼືບໍ່ພໍບັດນີ້ນະ ເຮົາກໍຍັງກັງວົນຢູ່. ມີເຫຼັກເສັ້ນ ເອີ ປູນ ມັນຫຼາຍຢ່າງເດ້ ແຮ່ຊາຍ ເອີ ບລັອກ ບລັອກບັດນີ້ຫັ້ນນະ ກໍເລີຍວ່າຊິເອົາໂຕນີ້ນະ ລາຍການໂຕນີ້ນະ ເມືອໃຫ້ທາງເພິ່ນຄຳນວນເບິ່ງກ່ອນວ່າມັນຈະເບິດປະມານເທົ່າໃດນະ ຄັນວ່າພໍກໍດີ. ຕັ້ງເສົາເທຄານ ໄມ້ແບບໄດ້ມີຢູ່ບໍ່? ໄມ້ແບບອີກບາດນີ້. ໄມ້ແບບກໍບໍ່ແມ່ນແຜ່ນລະແສນພຸ້ນບໍ່? ແຜ່ນລະແສນພຸ້ນເດ້ ໄມ້ແບບ. ຮອດບໍ່? ໄມ້ ແມ່ນບໍ່? ແຜ່ນລະແສນ ໄມ້ກຸມພາ ໄມ້ກຸມພານະພີ່ນ້ອງ. ມີແຕ່ເອົາສ່ວນນີ້ກ່ອນກໍໄດ້ ສ່ວນນີ້ກ່ອນ. ແຕ່ວ່າຢ້ານບໍ່ພໍເດ້ 7,000 ເນາະ. ເອົາ 7,000 ຫຼາຍຢ່າງເດ້. ຄຸ້ມໆ ພຸ້ນແຫຼະເນາະ. ເອີ ຖືວ່າ ໄປແລ້ວຖາມເບິ່ງ ຄຳວ່າມັນຍັງບໍ່ ພໍເດັກນ້ອຍ ຫຼືວ່ານັ້ນກໍ ດຽວວ່າແຊນຊິແວະຖາມເບິ່ງກ່ອນ ໃຫ້ເພິ່ນຂຽນລາຍການບິນໃຫ້ເຮົາເລີຍວ່າ ໂອ້ ມັນຊິປະມານເທົ່າໃດຊີ້ນະ. ໂອເຄ ຖ້າວ່າມັນພໍໄວ້ກໍດີ ເຮົາກໍ ສົມມຸດວ່າມັນບໍ່ພໍເນາະ ເຮົາເຂົ້າມາມື້ອື່ນ ເຮົາເອົາໂຕມັນຈຳເປັນມານີ້ ບາງເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກຕື່ມໃຫ້ມັນ ເອົາ ເຮົາເອົາສ່ວນທີ່ວ່າເພິ່ນຊິ ເອົາສິ່ງທີ່ວ່າມັນຈຳເປັນຊະ ຄືເປັນພວກອັນປູນເຫຼັກຊີ້ນະເນາະ ທີ່ມັນຕ້ອງ ບລັອກຊີ້ນະ. ແມ່ນ ຄືໂຕນີ້ເຮົາກໍພໍມີແດ່ແລ້ວໂຕນີ້ນະ. ແມ່ນ ໆ ແຕ່ວ່າເຮົາກໍຊິຖາມທາງບ່າວບອດວ່າຫຍັງເພິ່ນຢູ່ ບາງເທື່ອເພິ່ນ ໂດຍໆ ຜູ້ໃຫຍ່ທາງເພິ່ນມີແຜນການຊິເທນັ້ນເທນີ້ບໍ່ ເຮົາກໍຍັງບໍ່ຮູ້ເນາະ ໂດຍໆ ເພິ່ນຫັ້ນນະ ເຮົາກໍຍັງຊິບອກເພິ່ນຢູ່ ບາງເທື່ອເພິ່ນຢາກເທອ້ອມຫ້ອງນ້ຳເນາະ. ແມ່ນ ຕ້ອງຖາມເພິ່ນ ແມ່ນ ໂດຍໆ ແມ່ນ ເອົາ ກໍດີມຸກດີໃຈນຳທາງຄຳຫຼ້າມື້ນີ້ເນາະ ຄືກັນ ໂດຍ ດີໃຈ ດີໃຈຫຼາຍ ໄດ້ໄປຕໍ່ ໄດ້ໄປຕໍ່ ສະແດງວ່າຄຸນໄດ້ໄປຕໍ່ເນາະ ເພາະວ່າຊ່ວງມື້ນີ້ກໍຖືວ່າເຮັດຫ້ອງນ້ຳຫ້ອງຫຍັງແລ້ວ ກໍແມ່ນທາງເຮົາກໍໝາຍວ່າບໍ່ຄ່ອຍໄດ້ເຂົ້າມາວ່ານີ້ ເພາະວ່າມັນກໍຂຶ້ນຢູ່ກັບວຽກເຮົາຫັ້ນແຫຼະເນາະ. ດຽວຕໍ່ໄປອີກຄລິບໜຶ່ງເຮົາຊິຖ່າຍນຳກັນກໍໄດ້ ພາກັນເລືອກເບິ່ງວ່າເຮົາຊິຕັ້ງຢູ່ໃສໄດ້ບໍ່ແຊນ. ບັດນີ້ເບິ່ງສະຖານທີ່ ແມ່ນ ໝ່ອງເຮົາຊິຕັ້ງເຮືອນບາດຕັ້ງເສົາ ເພາະວ່າເຮົາຕ້ອງເຮັດນຳກັນເດ້ ວ່າຜູ້ໃດຜູ້ໜຶ່ງຊິອອກຄວາມຄິດຄວາມເຫັນກະ ໂດຍໆ ບໍ່ໄດ້ເດ້ພີ່ນ້ອງ ຜິດກໍຕ້ອງຜິດນຳກັນ ເບິ່ງນຳກັນເນາະ ເບິ່ງນຳກັນ ເບິ່ງນຳກັນ ຜິດນຳກັນ ຖືກນຳກັນ ແຕ່ຍັງວ່າເຂົາບໍ່ບອດ ເບົາລິພັດບໍ່ໄດ້ມາ ແຕ່ວ່າ ແມ່ນ ສຳຄັນກະຊ່ຳນີ້ກະຊິໄດ້ຢູ່ ລຸງແກ້ວແດ່ເດ້ ໂດຍ ໂດຍ ສຳຄັນກະທາງ FC ເພິ່ນໃຫ້ຫຼີກໂພນນັ້ນແຫຼະ ກໍຫຼີກຕາມເພິ່ນບອກ ໄດ້ ບໍ່ເປັນຫຍັງເນາະ. ເພາະວ່າເຮົາດ່ວນເດ້ຊະພີ່ນ້ອງ ເຮົາຖ້າເລີກຖ້າບໍ່ໄດ້ແລ້ວ ຕ້ອງ ໂດຍ ຕ້ອງ ຊ່ຳວ່າເຮັດໄດ້ມື້ອື່ນຍິ່ງດີ ຄືວ່າ ແມ່ນ ແຫຼະ ແມ່ນ ຄັນວ່າທັນມື້ນີ້ແຮ່ງຖືວ່າໂອເຄແລ້ວພີ່ນ້ອງ. ຄັນບໍ່ທັນນະ 90 ມື້ໄດ໋ພີ່ນ້ອງເອີຍ ອີກ 90 ມື້ ອີກ 90 ມື້ພຸ້ນບາດນີ້ເນາະ ອີກ 3 ເດືອນກ່ຽວເຂົ້າ ຂ້ອຍກໍບໍ່ໄດ້ມາບາດນີ້ ຊ່ວງນັ້ນແຮ່ງບໍ່ໄດ້ມາແລ້ວເນາະ ບໍ່ໄດ້ມາດອກ ຊ່ວງນັ້ນແຮ່ງເຂົ້າຫຼາຍເດ້ພີ່ນ້ອງເອີຍເນາະ ຫຼາຍພີ່ນ້ອງເອີຍເນາະ ແມ່ນ ຢູ່ກັບອັນແມ່ອານົນຜູ້ໃດບຶ້ນໆແຫຼະ ອານົນກໍລູກຄ້າລາວກໍພໍລູກຄ້າລາວໄດ້ມາ ກໍນັ້ນຢູ່ພີ່ນ້ອງເອີຍເນາະ ນ້ຳປອກນ້ຳປັ່ນ ເຂົາກ່ຽວເຂົ້າເມື່ອຍ ເຂົາມາຊື້ ເຂົາມາຊື້ເຂົ້າ ແມ່ນ ຊ່ວງມັນຮ້ອນກໍພໍໄດ້ຂາຍຢູ່ ແມ່ນ ປະມານນັ້ນເນາະ ໂດຍ ໂດຍ ໂອເຄ ມີແຕ່ເຮົາໄປຄຸຍກັບທາງຊ່າງເພິ່ນເນາະ ໝ່ອງເຮົາຈະຕັ້ງເຮືອນເນາະ ໂດຍ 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 ສະບາຍດີ ຂອບໃຈຫຼາຍໆ ໂດຍ ໂດຍ ສະບາຍດີເດີ ບ່າວວຽງເດີ. ໄປຊະພີ່ນ້ອງເອີຍເນາະ ມີແຕ່ວ່າຕິດຕາມໃນຄລິບຕໍ່ໄປ ກໍຊິໄດ້ພາກັນໄປເບິ່ງໝ່ອງຍົກຕັ້ງເສົາພີ່ນ້ອງເອີຍເນາະ ວ່າຈະເອົາໝ່ອງໃດ ໝ່ອງໃດໃຫ້ FC ເບິ່ງເນາະ. ຈັ່ງໃດກໍຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນທີ່ຊົດຊ່ອຍທາງຄຳຫຼ້າເດີເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງພີ່ນ້ອງເອີຍເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ເອົາ ລ່ຳລາໄປກ່ອນພີ່ນ້ອງ ພົບພໍ້ກັນໃໝ່ເນາະ ຄລິບໜ້າເດີພີ່ນ້ອງເດີ ສະບາຍດີ.